ການປະຕິບັດໜ້າທີ່ວຽກງານຂອງເຈົ້າໜ້າທີ່ ປກສ ເມືອງຫຼວງນ້ຳທາ ເຊິ່ງວ່າໃນໄລຍະເດືອນມັງກອນຫາກຸມພາ 2025 ທີ່ຜ່ານມານີ້, ຕຳຫຼວດແຂວງຫຼວງນ້ຳທາໄດ້ລົງເຄື່ອນໄຫວກວດກາຄວາມເປັນລະບຽບຮຽບຮ້ອຍໃນສັງຄົມ, ສາມາດມ້າງຄະດີຢາເສບຕິດໄດ້ຫ້າລາຍ, ພ້ອມຂອງກາງຢາບ້າ 178 ເມັດ. ໃນລະຫວ່າງທ້າຍເດືອນມັງກອນຫາກຸມພາ 2025 ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ເຄື່ອນໄຫວຕາມຫຼັກການວຽກງານວິຊາສະເພາະ ໃນການຕິດຕາມກວດກາຄວາມເປັນລະບຽບຮຽບຮ້ອຍໃນສັງຄົມ, ສາມາດພົບເຫັນ ແລະ ກັກຕົວບັນດາເປົ້າໝາຍທີ່ເຄື່ອນໄຫວມົ້ວສຸມ ແລະ ຊື້ຂາຍຢາເສບຕິດປະເພດຢາບ້າ ຢູ່ເຂດບ້ານນ້ຳລື, ບ້ານໂພນໄຊສະຫວ່າງ, ບ້ານນ້ຳແດງກາງ, ບ້ານຫາດຍາວ ແລະ ບ້ານທົ່ງໄຊເໜືອ ເມືອງຫຼວງນ້ຳທາ, ພ້ອມທັງກັກຕົວເປົ້າໝາຍໄດ້ຫ້າຄົນ ແລະ ຍຶດຂອງກາງຢາເສບຕິດປະເພດຢາບ້າຈຳນວນ 178 ເມັດ. ພວກຖືກຫາທັງຫ້າຄົນ ມີທ້າວຄອດ ອາຍຸ 30 ປີ, ຢູ່ບ້ານຊາຍ ເມືອງຊອນ ແຂວງຫົວພັນ, ພ້ອມຂອງກາງຢາບ້າ 34 ເມັດ, ທ້າວຫວາດ ອາຍຸ 50 ປີ, ຢູ່ບ້ານນ້ຳລື, ພ້ອມຂອງກາງຢາບ້າ 78 ເມັດ, ທ້າວແຊທໍ່ ອາຍຸ 40 ປີ, ຢູ່ບ້ານນ້ຳແດງກາງ, ພ້ອມຂອງກາງຢາບ້າ 18 ເມັດ, ທ້າວລືຮັງ ອາຍຸ 21 ປີ, ຢູ່ບ້ານຫາດຍາວ, ພ້ອມຂອງກາງຢາບ້າ 30 ເມັດ, ທ້າວວັດທະນາ ອາຍຸ 33 ປີ, ຢູ່ບ້ານທົ່ງໄຊເໜືອ, ພ້ອມຂອງກາງຢາບ້າ 18 ເມັດ. ພວກກ່ຽວທັງສີ່ຄົນຢູ່ເມືອງຫຼວງນ້ຳທາ. ຜ່ານການສອບສວນຂອງເຈົ້າໜ້າທີ່ຕຳຫຼວດ, ພວກກ່ຽວທັງຫ້າຄົນໄດ້ຮັບສາລະພາບວ່າ ຢາເສບຕິດປະເພດຢາບ້າທີ່ກວດພົບເຫັນນັ້ນ ແມ່ນຂອງພວກກ່ຽວແທ້, ເຊິ່ງໄດ້ພົວພັນຊື້ຂາຍນຳຜູ້ຮ່ວມຂະບວນການດຽວກັນ. ຈຸດປະສົງແມ່ນຊື້ມາໄວ້ເພື່ອຂາຍຍ່ອຍ ແລະ ເສບ. ປັດຈຸບັນຜູ້ຖືກຫາທັງຫ້າຄົນ ແມ່ນເຈົ້າໜ້າທີ່ຕຳຫຼວດໄດ້ກັກຕົວ ແລະ ຍຶດຂອງກາງຢາບ້າ 178 ເມັດໄວ້ ເພື່ອສືບຕໍ່ຂະຫຍາຍຜົນຫາກຸ່ມແກ້ງຮ່ວມຂະບວນການດຽວກັນ ມາດຳເນີນຄະດີຕາມລະບຽບກົດໝາຍ.